ເອົາ ແນວໃດກໍແນວແລ້ວເນາະ ວ່າມື້ນີ້ກໍມາຕຶກເບັດກັບນຳບ່າວຫຼໍ່ເພິ່ນ ໜ້າແຫ້ງໜ້າຊີດເລີຍ ປາກໍບໍ່ກິນເບັດ ເຮັດແນວໃດ ຄືຊິບໍ່ມີແນວກິນແທ້ໆ. ປາກຳລັງຕອດເບັດວ່າຊັ້ນ. ເຮົາ ບ່ອນທີ່ເຮົາຕຶກກໍບໍ່ແມ່ນນັ້ນໃດ ວັງໃຫຍ່ຢູ່ໃນປ່າ ຕອດຢູ່ ເຮົາບໍ່ກິນເບັດຫັ້ນນະ ເຮັດແນວໃດ? ນັ່ງຕຶກຢູ່ນີ້ກໍໄດ້ 30 ນາທີແລ້ວ ຍັງບໍ່ເຫັນປາຢູ່. ເຮົາກໍໄດ້ປາສອງໂຕ ເປັນຕາຢາກຊິໃຫ້ເບິ່ງ ປາກັບປານ້ອຍກໍນ້ອຍ ກໍນ້ອຍກໍດອກ. ເພິ່ນວ່າປາກຳລັງຕອດເບັດວ່າ ຄືຍັງບໍ່ເຫັນປ້ອມຈົມຈັກເທື່ອຢູ່ ເມື່ອຍນັ່ງຖ້າຢູ່.